ອັນນີ້ກ່ຽວກັບຄວາມຝັນນະຄະທຸກຄົນ ຄວາມຝັນ ຊິມາເລົ່າຄວາມຝັນໃຫ້ຟັງເນາະຈ້ະເນາະ. ແຕ່ງໂຕວ່າຊິອອກໄປຂ້າງນອກລຽບຮ້ອຍນະຄະທຸກຄົນ ລໍສາວນ້ອຍອາບນ້ຳເນາະຈ້ະເນາະ. ຄວາມຝັນນະຄະ ພີ່ນ້ອງ ພີ່ນ້ອງເຄີຍຝັນບໍ່ຈ້ະ ໄປນອນຢູ່ໃນຫີນກ້ອນໃຫຍ່ໆເນາະຈ້ະເນາະ. ໃນຄວາມຝັນກໍນອນກັບນຸ້ຍນ້ອຍນີ້ລະ. ທີນີ້ໃນຄວາມຝັນກຳລັງຊິພິກໂຕໄປນະຄະ ກຳລັງຊິໄປກອດລູກ ໄປກອດລູກແລ້ວທີນີ້ເຮັດຈັ່ງໃດພີ່ນ້ອງ ລ່ວງລົງໄປໃນໜ້າຜາເລີຍ. ມັນຊິເປັນຄ້າຍໆເຮົານອນໃນພູເຂົາ ເທິງພູເຂົາ ແລ້ວທີນີ້ເຮົາລ່ວງຕົກຈາກພູເຂົາລົງໄປ. ຄວາມຮູ້ສຶກນະເປັນແບບວ່າ ໂອ້ຍ ຕາຍແທ້ໆ ເພາະວ່າເຮົາກອດລູກນະ ລອຍລົງໄປຂ້າງລ່າງນະແມ່ພີ່ນ້ອງ ເປັນວິວໆ ເປັນເຢັນໆນັ້ນແຫຼະ. ໃນຄວາມຮູ້ສຶກຂອງເຮົາຄືຈັ່ງວ່າເຮົາຕົກຈາກທີ່ສູງ ແຕ່ມັນຊິເປັນເຢັນໆ ວິວໆ ລົງໄປເລີຍນະຄະ ເປັນວິວໆ ລົງໄປເລີຍ. ແຕ່ວ່າສາວເດືອນພະຍາຍາມມອງເບິ່ງຂ້າງລ່າງຄືກັນ ຂ້າງລ່າງກໍຊິເປັນຄົນຢູ່ ຄົນຢູ່ ແລ້ວກໍມີໝູ່ບ້ານຄືກັນເດ້ ໃນຄວາມຝັນ. ເຮ ລອຍລົງໄປ ລອຍລົງໄປ ວິວໆ ລົງໄປ ເຢັນວູບ ເຢັນວູບລົງໄປ ຕາຍແທ້ໆ ຄິດວ່າຕາຍແທ້ໆ ເພາະວ່າຄວາມຮູ້ສຶກນະ ເຮົາຕົກເຫວສູງເນາະຈ້ະເນາະ. ບາດນີ້ພໍຕົກລົງໄປໃນພື້ນລະ ຕົກລົງໄປໃນພື້ນບໍ່ເປັນຫຍັງນະພີ່ນ້ອງ ໃນຄວາມຝັນເນາະ ຄືເວົ້າລະຄວາມຝັນ ແຕ່ກະມັນກະຄືຄວາມຮູ້ສຶກ ຄວາມເປັນຈິງຄືກັນເດ້ພີ່ນ້ອງ ຄວາມຝັນກະໄດ້. ຕົກລົງໄປປັບ ມັນຊິມີແມ່ຍິງກັບຜູ້ຊາຍເນາະຈ້ະ ຢູ່ໃນພື້ນດິນເລີຍ ທີ່ວ່າຢູ່ ຄືເຮົາເຄີຍຢູ່ຂ້າງບົນແລ້ວມັນສູງໆ ແມ່ນບໍ່ພີ່ນ້ອງ? ຕົກລົງໄປໃນເຫວນະ ມັນຍັງມີຄົນຢູ່ນະທຸກຄົນ. ກໍເປັນໝູ່ບ້ານເດ້ພີ່ນ້ອງ ເປັນໝູ່ບ້ານ ແລ້ວກໍມີຕົ້ນໄມ້ໃບຫຍ້າເດ້. ມີຕົ້ນໄມ້ໃບຫຍ້າ ແຕ່ວ່າຫຼຽວຂຶ້ນມາໝ່ອງເຮົາເຄີຍຢູ່ ທີ່ຢູ່ສູງໆ ແລ້ວມັນຊິເປັນຫົນທາງຂຶ້ນສູງຂຶ້ນມາ ຈົນວ່າເຮົາບໍ່ສາມາດຂຶ້ນມາຢູ່ຈຸດເກົ່າໄດ້ເດ້ພີ່ນ້ອງ ມັນສູງແຮງ. ເຂົາກໍບອກວ່າ ໂອ້ ຂຶ້ນໄປຍາກ ເຂົາວ່າຈັ່ງຊີ້. ແຕ່ວ່າຄວາມຝັນນີ້ກໍບົ່ງບອກຫຍັງກໍບໍ່ຮູ້ນະຄະທຸກຄົນ. ກໍພຽງແຕ່ວ່າມັນຝັນແລ້ວມັນແປກ ບໍ່ເຄີຍຝັນແບບນີ້ຈັກເທື່ອ. ມັນແປກຕົງທີ່ວ່າເຮົາຢູ່ກັບລູກແລ້ວ ເວລາເຮົານອນແລ້ວເຮົາພິກໄປ ເຮົາກິ້ງລົງໄປ ຕົກໜ້າຜາລົງໄປເລີຍ ທຸກຄົນຄະ. ເປັນຄວາມຮູ້ສຶກທີ່ແບບວ່າ ໂອ້ ນະຄະ ຄືຈັ່ງວ່າເຮົາຊິຕາຍແລ້ວ ດິ່ງລົງໄປສຸດແລ້ວອັນນີ້ນະຄະທຸກຄົນ. ນີ້ກໍເປັນຄວາມຝັນທີ່ແບບວ່າແປກໆ ຈັກໜ້ອຍມາເລົ່າສູ່ກັນຟັງເນາະຈ້ະເນາະ ນະຄະ. ຫຼັງຈາກທີ່ຝັນມານະ ກໍບໍ່ໄດ້ຝັນແນວນີ້ອີກນະທຸກຄົນ ກໍໄປຝັນເລື່ອງໃໝ່ໄປ ຝັນວ່າໄດ້ເຫາະໄປ. ຄັນຝັນວ່າໄດ້ເຫາະນີ້ໄຄແນ່ ຢາກໄປທ່ຽວໃສກໍໄດ້ໄປ ໄປວັດ ໄປພູເຂົາ ໄປໝ່ອງທີ່ເຮົາເຄີຍ ຄືຢາກໄປກໍໄດ້ໄປພີ່ນ້ອງ ໄປເບິ່ງໝ່ອງແມ່ນ້ຳຈັ່ງຊັ້ນຈັ່ງຊີ້ ດອກໄມ້ດອກຫຍັງຊີ້ ກໍຝັນວ່າໄດ້ເຫາະ ມີຄວາມສຸກຫຼາຍນະຄະ. ກໍເປັນໂລກອີກໃບໜຶ່ງທີ່ຈິດວິນຍານເວລາເຮົານອນແລ້ວມັນລ່ອງລອຍໄປກັບຄວາມຝັນເນາະຈ້ະເນາະ. ສະຫວັດດີຄ່ະ.